ສະບາຍດີພີ່ນ້ອງປ້ອງປາຍ ທັກທາຍສະບາຍດີພີ່ນ້ອງປ້ອງປາຍຄືເກົ່າຄືເດີມ. ມື້ນີ້ຈ້າພີ່ນ້ອງ ບໍ່ໄດ້ເຫັນກັນດົນກັບເຈ້ນິດໜ້ອຍອີກແລ້ວ ຊ່ອງເຮົາຊ່ອງນີ້. ສະບາຍດີເຈ້. ສະບາຍດີພີ່ນ້ອງ. ແຕ່ມື້ນີ້ອາກາດຮ້ອນເນາະ. ອາກາດຮ້ອນແລ້ວມັນ ແຕ່ວ່າກໍບໍ່ ກໍຢາກມິດ ມັນມື້ພັກເດ້. ມິດຈີລີ. ມື້ພັກລະຢາກມິດ. ມື້ພັກລະຢາກມິດ. ແມ່ນ ຄັນບໍ່ພັກກໍ ຄັນບໍ່ພັກລະໃຄແນ່ເນາະ. ໃຄເດັກ ໃຄເດັກນ້ອຍນັກຮຽນເດ້ເນາະ. ໃຄຄົນທົ່ວໄປ ໃຄຄົນທົ່ວໄປແດ່ ນັກຮຽນແດ່ ເພິ່ນກໍຫຼາຍແດ່ ມື້ການ ມື້ເຂົາທຳງານ. ສ່ວນມື້ນີ້ມື້ບໍ່ແມ່ນມື້ທຳງານ ເພິ່ນວ່າ ກໍຄືເຫັນແລ້ວພີ່ນ້ອງນະ. ດຽວຊິອຸດໜູນນ້ຳເພິ່ນກ່ອນ ມື້ນີ້ບໍ່ໄດ້ອັນນັ້ນເພິ່ນນະ. ຫາກິນເຂົ້າອີ່ມ ກິນເຂົ້າແລ້ວກິນຂອງຫວານຕໍ່ເດ້ພີ່ນ້ອງເຮົານະ. ເຄີຍກິນ ມັກກິນ ຮູ້ແລ້ວວ່າເລີ່ມເຖົ້າແມ່ນບໍ່? ເອີ ມັນຢາກກິນຂອງຫວານ. ກິນວ່າ ກິນເຂົ້າແລ້ວມັນ ກໍມັນນັ້ນນະພີ່ນ້ອງ ມັນເຄີຍກິນແບບນັ້ນ ກິນເຂົ້າຢາກກິນ. ແຕ່ຈິງໆຢາກຄະລຳ ຢາກອົດຢູ່ ແຕ່ວ່າຢ້ານຕຸ້ຍນະພີ່ນ້ອງ ແຕ່ວ່າອົດບໍ່ໄດ້ ກິນກ່ອນຈັກບາດໜຶ່ງ. ມັນຄະລຳບໍ່ໄດ້. ນີ້ບັນຍາກາດຮ້ານເຈ້ນ້ອຍ ຕອນນີ້ເພິ່ນລົດກຳລັງມາ ລົດຫຼາຍໆ ໃນຊ່ວງນີ້ພີ່ນ້ອງເນາະ. ມາ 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 ເອົາເຈ້ນ້ອຍ ເອົານ້ຳໃຫ້ແດ່. ເອົານ້ຳຫຍັງມື້ນີ້? ເອົານ້ຳໃຫ້ແດ່ ເອົາຊານົມມື້ນີ້ ມື້ກ່ອນຊາຂຽວ ມື້ນີ້ຊານົມ. ໂອເຄ. ກິນຊານົມຈ້າ. ຊານົມຊາໃຈ. ນີ້ມາແລ້ວ ເຈ້ນ້ອຍກໍຢາກນັ່ງດົນ ບໍ່ໄດ້ຫົວຫຍອງຂະໜາດ. ນີ້ເຮືອນເພິ່ນຊິຂຶ້ນແລ້ວເດ້ທຸກຄົນ ເຮືອນອ້າຍເພິ່ນຊິຂຶ້ນແລ້ວນີ້ ເຮືອນນີ້ສະຫຼະ ເຮືອນຫຼັງບັກໃຫຍ່ນີ້ ເຮືອນຂອງເສດຖີເມືອງລາວນີ້ພີ່ນ້ອງ. ເບິ່ງຊິກ່ອນ ເຮືອນຂອງເສດຖີເມືອງລາວ ຝັ່ງລາວພີ່ນ້ອງ ເສດຖີເດ້ ເຮືອນເພິ່ນຫຼັງບັກໃຫຍ່ທຸກຄົນ. ໂອ້ ນີ້ນະ ປ້າ ໃຫຍ່ແຮງພີ່ນ້ອງ ເກືອບຫຼາຍລ້ານບາດເລີຍພີ່ນ້ອງນີ້. ມື້ນີ້ເຮົາມາຫຼິ້ນນຳໝູ່ຄືເກົ່າພີ່ນ້ອງ ບັນຍາກາດຍາມແລງໆ ຕອນນີ້ຈະເປັນກຳລັງແຍງຕາຄັກ ນີ້ນະ ກຳລັງແຍງຕາຄັກທຸກຄົນ. ນັ່ງຫຼິ້ນກັບເພື່ອນຈ້າ ນັ່ງລົມກັນຫຼິ້ນໆ ພີ່ນ້ອງ. ນີ້ມາແລ້ວ ຊານົມ ຊານົມບໍ? ຊານົມ ເນາະ ບ້ານເຮົາເອີ້ນຊານົມ. ຊານົມຊາໄທ. ມາກິນກັບພີ່ນ້ອງຈັກຈອກ ຫຼາຍຊື່ຂະໜາດ. ແຊບມາກເລີຍ. ຫຼາຍຊື່ມາກເລີຍ. ຫຼາຍຊື່ຈິງໆ. ຫຼາຍຊື່ມາກເລີຍ. ຫຼາຍຊື່ຈິງໆ ຈະໄດ້ໄຫນວະ? ຈັກຊື່ຫຍັງ? ທຳໄມມັນຊື່ຢ່າງນີ້? ມັນຊື່ແລ້ວມັນເສົ້າ. ນີ້ຜູ້ວ່າລົດມາພີ່ນ້ອງ ມາຫຼິ້ນນຳເພິ່ນມື້ນີ້ພີ່ນ້ອງ ມາ ເຮົາກໍເມືອເຮືອນມາແລ້ວພີ່ນ້ອງ ມາກິນເຂົ້າ ມາກິນເຂົ້າແລງແລ້ວແຫຼະ. ຄັນມື້ກິນເຂົ້າແລງນີ້ ເຮົາເຄີຍກິນເຂົ້າແລງສ່ຳນີ້ 4-5 ໂມງເດ້ພີ່ນ້ອງ 5 ໂມງແລງ. ນີ້ເຂົາກໍມາແວ່ກິນນ້ຳນຳເພິ່ນນີ້ແຫຼະພີ່ນ້ອງ ເຄີຍກິນຂອງຫວານຫຼັງອາຫານນັ້ນນະ ເລີຍກິນນຳເພິ່ນນະ. ກິນຄາວແລະກິນຫວານ ແກ້ຄາວ ເອີ້ນແກ້ຄາວ. ຊິໄປວຽງກັນ ເປັນອາທິດໜ້າຊິໄປວຽງທຸກຄົນ ເຮົາກໍໄດ້ ໄປທ່ຽວບໍ່? ໄປຫາຜູ້ສາວ ຜູ້ສາວໄປວຽງດົນລະ ຄິດຮອດລະ. ໄປ ຕ່າງໄປທ່ຽວວຽງເລີຍເນາະ. ແມ່ນ. ທ່ຽວວຽງຈັນ. ຜູ້ສາວໄປວຽງທຸກຄົນ ຜູ້ສາວເຮົາ ແຟນເຮົາໄປຫຼິ້ນ ບໍ່ໄປຫຼິ້ນ ໄປເບິ່ງແມ່. ເຮົາກໍເລີຍຊິໄປຫາຢູ່ວຽງນະ ຈະເປັນຄົນວຽງນະ. ເຖິງອາກາດຮ້ອນ ເຮົາກໍຊິນຸ່ງເສື້ອແບບນີ້ ອົບພີ່ນ້ອງ ອົບຜິວ. ອົບເດ້ເພິ່ນເນາະ. ອົບເດ້ ພີ່ນ້ອງ ຊັ້ນລະອົບບໍ່ໄດ້. ເຈ້ໜ້ອຍບໍ່ອົບເພິ່ນວ່າ. ອົບ ຮ້ອນເນາະ. ບໍ່ໄດ້. ຮ້ອນບໍ່ເຈ້ ນີ້ເດ້. ເປັນຄົນຂີ້ຮ້ອນ. ຄືວ່າເຫື່ອແບບຄືໃຈຊິຂາດນີ້ແຫຼະ ໃສ່ເສື້ອແຂນຍາວນະ. ໃຈຊິຂາດບໍ່? ອົບບໍ່ໄດ້ ອົບບໍ່ໄດ້ ເລີຍດຳຂີ້. ເຮັດຈັ່ງໃດວະ? ເປັນຈັ່ງໃດຊ່ວງນີ້ ສະຖານະຫົວໃຈ? ມັນກໍອ່ອນແອຢູ່ເດ້. ອ່ອນແອບໍ່? ສະຖານະອ່ອນແອ ເໝືອນສະຖານະແບບໃດ? ເໝືອນສະຖານະການເງິນບໍ່? ມັນຈະຄືສະຖານະເງິນເລີຍ. ເອີ ເງິນໃນບັນຊີເລີຍອ່ອນແອ. ເອີ ອ່ອນແອ ເໝືອນສະຖານະຫົວໃຈ ເໝືອນເງິນເລີຍ. ແມ່ນ. ສູ້ໆ ເຈ້ ສູ້ໆ ເປັນກຳລັງໃຈໃຫ້ນະ. ເປັນກຳລັງໃຈໃຫ້ເຈ້ໜ້ອຍເດີທຸກຄົນເດີ ຂາຍຂອງດີໆ ຂາຍຂອງດີໆ. ຝາກເຖິງ FC ທີ່ຜ່ານກັນໄປກັນມາ ມາຊື້ນ້ຳຊ່ອຍເຈ້ໜ້ອຍ ໝູ່ໃຫ້ແດ່ເດີພີ່ນ້ອງເດີ. ເພິ່ນກໍຂາຍເຄື່ອງ ຊ່ວງນີ້ກໍເປັນບໍ່ຢາກດີປານໃດ ເພິ່ນວ່າເງິນງອນແງດໆ ເງິນງອນແງດໆເນາະ ແມ່ນບໍ່ເຈ້? ແມ່ນ. ເງິນງອນແງດ ບໍ່ຢາກຂາຍດີເພິ່ນວ່າ. ອຸກໃຈບໍ່ ຫຼືໃດ? ຫື? ອຸກໃຈບໍ່? ອຸກໃຈບໍ່ ຫຼືໃດ? ບໍ່ໄດ້ອຸກຕິ? ອຸກຢູ່ ອຸກຢູ່ໜ້ອຍໜຶ່ງເນາະ. ຈັ່ງໃດກໍສູ້ໆເດີເຈ້ເດີ. ດຽວພຸ້ນແຫຼະນ້ອງ ວັນທີ່ຊິມາພຸ້ນແຫຼະນ້ອງເນາະ ເຈ້ໄດ້ຊິຂຶ້ນວຽງເຮົາກໍໄດ້ ດຽວຮັບງານອີ່ຫຍັງໃຫ້ມັນແລ້ວກ່ອນ ຮັບງານແລ້ວ ເຈາະນ້ຳນີ້ຈັກໝື່ນແລ້ວເນາະ ເຈາະນ້ຳ ຫຼາຍໝື່ນແລ້ວເຈາະນ້ຳນະ. ຮະ? ຫຼາຍໝື່ນເຕີບແລ້ວເຈາະນ້ຳນະ. ຫຼາຍໝື່ນແລ້ວເນາະ. ໂອ້ຍ ສອງສາມໝື່ນບໍ່ຈັກເນາະ. ເອີ ຕອນນັ້ນຈັກລ້ານວ່າ ຕອນນັ້ນ ເປັນຄົນເຈາະແຕ່ກີ້ ຫຼາຍປີແລ້ວເດ້ ບໍ່ຢູ່ເຮືອນນະ ກະບໍ່ຮອດໝື່ນຕອນນັ້ນ ຈັກພັນ 8 ພັນບໍ ຕອນນັ້ນ ແຕ່ກີ້ດອກ ຫຼາຍປີແລ້ວແຫຼະ. ດຽວນີ້ມັນກໍ ໂອ້ ລະດັບໝື່ນ ໝື່ນປາຍແລ້ວພີ່ນ້ອງ ມັນຂຶ້ນໄດ໋ ໝື່ນສອງໝື່ນພຸ້ນແຫຼະເນາະ. ແມ່ນ ໝື່ນປາຍສອງໝື່ນ ມັນຂຶ້ນໄປໄດ໋ ມື້ນີ້ມັນເວົ້າເລື່ອງມັນຂຶ້ນກໍຂຶ້ນນຳ ເງິນເຟີ້ນະ ວ່າງ່າຍຊະເນາະ ກໍເຟີ້ໄປນຳທຸກຢ່າງຫັ້ນແຫຼະພີ່ນ້ອງເອີຍ. ນີ້ນະ ນີ້ມາເບິ່ງນ້ຳເຈ້ໃຫ້ໜ້ອຍ ແຊບໆ ພີ່ນ້ອງເອີຍ ໃຜຍິນຢາກລອງຊິມ ມາຊິມໃນຮ້ານເພິ່ນນີ້ທຸກຄົນ. ເໝືອນເດີມ ແຊບເໝືອນເດີມບໍ່? ເຂັ້ມຂຸ້ນ ອະລ່ອຍເໝືອນເດີມທຸກຄົນ. ເອົາ ຄລິບນີ້ສ່ຳນີ້ກ່ອນພີ່ນ້ອງ ບໍ່ຫຍັງຫຼາຍມາກມາຍ ເລັກໆນ້ອຍໆ ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ເຈີກັນໃໝ່ ບາຍບາຍ ສຳບາຍດີ.